ເກືອບເອົາຊີວິດບໍ່ລອດ, ເຮັດສວນມັນຕົ້ນ ພົບລະເບີດໃຫຍ່ສາມໜ່ວຍ. ລະເບີດປາງສົງຄາມຍັງເປັນໄພຂົ່ມຂູ່ຊີວິດປະຊາຊົນ. ຫຼ້າສຸດທຳລາຍລະເບີດໃຫຍ່ 500 ປອນ ຈຳນວນສາມໜ່ວຍ. ໃນລະຫວ່າງວັນທີ 17 ຫາ 19 ພຶດສະພາ 2026, ທີມງານພາກສະໜາມຂອງໂຄງການເກັບກູ້ລະເບີດແຫ່ງຊາດປະຈຳແຂວງອັດຕະປື ໄດ້ສຳເລັດການທຳລາຍລະເບີດໃຫຍ່ ນ້ຳໜັກ 500 ປອນ ປະມານ 226.7 ກິໂລກຣາມ ຈຳນວນສາມໜ່ວຍ ຢູ່ບ້ານວົງລະຄອນ ເມືອງພູວົງ ແຂວງອັດຕະປື. ລະເບີດດັ່ງກ່າວພົບເຫັນຢູ່ໃນສວນມັນຕົ້ນຂອງທ່ານ ຮັດ ເຊິ່ງເປັນເຈົ້າຂອງທີ່ດິນ ແລະ ເປັນປະຊາຊົນຂອງບ້ານວົງລະຄອນ. ພາຍຫຼັງການລົງສຳຫຼວດເພື່ອພິສູດປະເພດລະເບີດ ແລະ ວາງແຜນການທຳລາຍ, ທີມງານ ຄກລ ປະຈຳແຂວງອັດຕະປື ກໍໄດ້ມີການປະສານສົມທົບກັບອົງການປົກຄອງທ້ອງຖິ່ນ ແລະ ແຈ້ງໃຫ້ປະຊາຊົນຮັບຊາບຕໍ່ແຜນການທຳລາຍ. ຈາກນັ້ນຈຶ່ງທຳລາຍດ້ວຍຜົນສຳເລັດ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.